ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 20 ເດືອນ 6 ເນາະ, ເດືອນມິຖຸນາ ເດືອນ 6 ປີ 2026. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ກໍແມ່ນແຈ້ງຈ່າງປ່າງ ງົດງາມຫຼາຍ. ທາງພີ່ນ້ອງເຮົາເດ ເປັນຈັ່ງໃດ? ໄດ້ຍິນຂ່າວໆ ລູກຫຼານຢູ່ທາງປະເທດລາວວ່າ ຝົນກໍບໍ່ຄ່ອຍຕົກວ່າຊັ້ນ, ຫາກໍເລີ່ມຕົກແດ່. ຈັ່ງຊັ້ນອະທິຖານເຜື່ອເດີ ໃຫ້ຝົນຕົກໃສ່ກ້າເນາະ, ເພື່ອກ້າຊິບໍ່ຕາຍ ແລະກະຊິມີໂອກາດໄດ້ດຳໄຮ່ດຳນາ ເກີດດອກອອກຜົນ. ໂອເຄ, ຂອບຄຸນສັນເສີນພະເຈົ້າທີ່ມີໂອກາດໄດ້ອອກລາຍການອີກໃນສຳລັບມື້ນີ້ເນາະ, ແລະກະຫວັງວ່າພີ່ນ້ອງພວກເຮົາຈະໄດ້ມີໂອກາດໄດ້ມາແວ່ ມາມີໂອກາດໄດ້ຮ່ວມກັນກັບລາຍການນີ້, ໄດ້ຮັບຄຳໜູນໃຈ ແລະກະໄດ້ຟັງຂ່າວປະເສີດໄປດ້ວຍເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນໂອກາດມື້ນີ້ ຂ້າພະເຈົ້າກໍຢາກແຈ້ງພີ່ນ້ອງຮູ້ຈັກອີກວ່າ ຢູ່ທີ່ສະຫະລັດອາເມລິກາໃນມື້ອື່ນ ລະແມ່ນພວກເພິ່ນພາກັນສະເຫຼີມສະຫຼອງວັນພໍ່ວ່າຊັ້ນເນາະ. ສຸກສັນວັນພໍ່ເດີ, ເອົາລ່ວງໜ້າເລີຍເນາະ, ເພາະມື້ອື່ນນີ້ກະແມ່ນມື້ວັນອາທິດ ແລະກະພີ່ນ້ອງຈະໄດ້ພາກັນສະເຫຼີມສະຫຼອງວັນພໍ່ Happy Father's Day. ໂອເຄ, ທຸກໆທ່ານດ້ວຍ, ຂໍໃຫ້ພະເຈົ້າອວຍພອນບັນດາຜູ້ທີ່ເປັນພໍ່ທຸກໆຄົນ. ຢ່າລືມ ຜູ້ທີ່ເປັນພໍ່ຈະຕ້ອງເປັນຫຼັກໃນການທີ່ນຳໜ້າພາທາງຄອບຄົວມາເຊື່ອວາງໃຈໃນອົງພະຜູ້ເປັນເຈົ້າ. ໃນໂອກາດດຽວກັນນີ້ ຂ້າພະເຈົ້າຢາກຖືໂອກາດນີ້ຖາມສະບາຍດີແມ່ຕູ້ເທີງເນາະ, ຢູ່ທາງເວີຈີເນຍພວກເຮົາ, ແມ່ຕູ້ເທີງ ແມ່ຕູ້ທອງ ທີ່ເພິ່ນຍັງຢູ່ບ່ອນບຳບັດ ຄືແມ່ຕູ້ທອງກໍໄດ້, ຂໍໃຫ້ຢູ່ດີມີແຮງ, ພະເຈົ້າຄຸ້ມຄອງປົກປັກຮັກສາເດີ. ແລະກະໃນອາທິດແລ້ວນີ້ ຂ້າພະເຈົ້າບໍ່ມີໂອກາດໄດ້ອອກລາຍການ ກໍເພາະວ່າໄດ້ໄປຮ່ວມສຶກສາ ຮ່ວມສາມັກຄີທຳຢູ່ທີ່ແຄມກັບພີ່ນ້ອງຄຣິສຕຽນມາຈາກຫຼາຍບ່ອນຫຼາຍທີ່ ແລະຂອບຄຸນສັນເສີນພະເຈົ້າໄດ້ມີໂອກາດໄດ້ພົບກັບພີ່ນ້ອງຫຼາຍໆຄົນເນາະ, ມີທ່ານອາຈານໝອນຄຳມາຈາກລິເບີຕີເນາະ, ຄຣິສຕະຈັກລາວຢູ່ທີ່ນັ້ນ ຢູ່ອາຄັນຊໍ ແລະກະພີ່ນ້ອງມາຈາກຄຣິສຕະຈັກເອແມນເຊີດແດ່ ໂມບິວ ອາລາບາມາ ເທັກຊັສ ເທນເນຊີ ແລະອື່ນໆຫຼາຍບ່ອນ ຕະຫຼອດທັງຈໍເຈຍ ຟລໍຣິດາ ໄປຈັ່ງຊັ້ນແຫຼະເນາະ, ຫຼາຍບ່ອນຫຼາຍທີ່. ຂອບຄຸນສັນເສີນພະເຈົ້າອີ່ຫຼີ, ກະມີຄວາມດີໃຈ ພີ່ນ້ອງທີ່ມາຈາກແຄນຊອກແຄນຊັສເຮົາ ຫຼາຍໆ ຫຼາຍບ່ອນ. ໂອ້ ດີໃຈຫຼາຍ 300 ກວ່າຄົນທີ່ມີໂອກາດໄດ້ເຂົ້າຮ່ວມກັນ ແລະກໍມ່ວນຫຼາຍອີກດ້ວຍ. ແລະຢາກໜູນໃຈພີ່ນ້ອງພວກເຮົາເນາະ, ຄັນມີໂອກາດແລ້ວກໍຢ່າລືມເຊີນພີ່ນ້ອງໄປຮ່ວມນຳສະຫະພັນຄຣິສຕະຈັກລາວເນາະ ສຄລ ຢູ່ທີ່ຟລໍຣິດາ ເຊິ່ງຈະໄດ້ຈັດຂຶ້ນໃນທ້າຍເດືອນ 7 ນີ້ ວັນທີ 21 ຫາວັນທີ 24. ອັນນີ້ແຮ່ງຈະມ່ວນ ເພາະວ່າຈະມາກັນຄົບ ບໍ່ເປັນພຽງແຕ່ໃນທົ່ວສະຫະລັດອາເມລິກາ ແຕ່ຍັງຈະໄດ້ມີພີ່ນ້ອງຈາກຕ່າງປະເທດມາຮ່ວມອີກດ້ວຍ. ຫຼັງຈາກທີ່ໄດ້ກັບບ້ານມາ ກໍມີໂອກາດໄດ້ພົບພໍ້ໝູ່ເພື່ອນອີກຢູ່ທາງເຟສບຸກນີ້ແຫຼະ, ບໍ່ທັນໄດ້ເຫັນຕົວຈິງ ເພາະວ່າເພິ່ນມາທ່ຽວທາງແຖວນອດຄາໂຣໄລນາ. ທ່ານແກ້ວມະນີວົງເນາະ, ອະດີດສ້າງຄູຫຼັກເຈັດ ແລ້ວກະດຽວນີ້ເພິ່ນກະເຮັດນຳສັງຄົມ ແລ້ວກະຊ່ວຍເຫຼືອພີ່ນ້ອງທາງແຖວມິນນີໂຊຕາ. ໂອເຄ ຂອບໃຈຫຼາຍໆເດີທີ່ພະຍາຍາມຕິດຕໍ່ມາຫາ ແລ້ວກະມີໂອກາດໄດ້ໂອ້ລົມ ຂຽນໂອ້ລົມກັນ ແລ້ວກະສຸດໜ້າສຸດໃນ ຄັນມີໂອກາດໄດ້ໄປທ່ຽວທາງນັ້ນ ກະຈະໄດ້ໄປຢ້ຽມພີ່ນ້ອງທາງພຸ້ນເຊັ່ນກັນເນາະ. ໂອເຄ ຂອບຄຸນສັນເສີນພະເຈົ້າ. ໃນສຳລັບມື້ນີ້ ພວກເຮົາຈະໄດ້ສືບຕໍ່ກ່ຽວກັບເລື່ອງທີ່ພວກເຮົາໄດ້ເວົ້າເຖິງວ່າ ມະນຸດພວກເຮົານີ້ມີຄວາມຈຳເປັນຕ້ອງການພະເຢຊູ ແລະ ໃນອາທິດກ່ອນນັ້ນ ພວກເຮົາໄດ້ເວົ້າເຖິງວ່າພະເຢຊູຄຣິດນີ້ຊົງເປັນແສງສະຫວ່າງອັນທີ່ແທ້ຈິງ ທີ່ມະນຸດມີຄວາມຈຳເປັນອີ່ຫຼີ, ເພາະວ່າຖ້າວ່າປາສະຈາກພະອົງແລ້ວ ມະນຸດພວກເຮົານີ້ຈະຍັງງົມມືດຢູ່ໃນໂລກອັນນີ້, ຍັງຈະຫຼົງທາງຊີວິດຢູ່ເນາະ. ເໝືອນດັ່ງທີ່ພະອົງໄດ້ຊົງກ່າວໄວ້ຢູ່ໃນພະທຳຄຳສອນ. ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາມາສັງເກດເບິ່ງຢູ່ໃນໂຍຮັນບົດທີ 14 ຂໍ້ທີ 6 ພະອົງໄດ້ຕອບສາວົກຂອງພະອົງເນາະ, ໃນເມື່ອພະອົງເວົ້າວ່າພະອົງຈະໄດ້ຈາກພວກເພິ່ນໄປ ແລະ ຈະກັບມາຮັບເອົາອີກຢູ່ ໄປຈັດແຈງບ່ອນໄວ້ຫຍັງຕ່າງໆ ແລະ ພວກທ່ານກໍຮູ້ຈັກວ່າທາງເຮົາໄປນັ້ນແມ່ນເຮົາໄປໃສ ໄປທາງໃດຫຍັງຕ່າງໆເນາະ. ແລ້ວສາວົກຜູ້ໜຶ່ງຊື່ໂທມັສ ເພິ່ນບອກວ່າ ໝູ່ຂ້ານ້ອຍບໍ່ຮູ້ຈັກເດ້ວ່າພະອົງ ທາງຊິໄປຫາພະອົງ ຫຼືວ່າທາງໄປທີ່ພະອົງຈະໄປຫັ້ນແມ່ນໄປທາງໃດ ເປັນແນວໃດຫັ້ນນະ. ແລ້ວພະອົງກໍເລີຍຕອບວ່າ ເຮົານີ້ແຫຼະ ເພິ່ນວ່າ ເປັນທາງນັ້ນ ເປັນຄວາມຈິງ ແລະ ເປັນຊີວິດ ບໍ່ມີຜູ້ໃດມາເຖິງພະບິດາໄດ້ ນອກຈາກຈະມາທາງເຮົາ ພະອົງວ່າ. ສະແດງວ່າພະອົງຊົງເປັນທາງອັນທີ່ແທ້ຈິງທີ່ໄປເຖິງຟ້າສະຫວັນ. ແລະ ໃນທີ່ນີ້ພວກເຮົາໄດ້ພາກັນເນັ້ນໜັກເລື່ອງທີ່ວ່າພະອົງຊົງເປັນຄວາມຈິງ. ອັນເບື້ອງຕົ້ນທີ່ສຸດ ພວກເຮົາໄດ້ພາກັນເວົ້າເຖິງວ່າ ພະອົງຊົງເປັນແສງສະຫວ່າງແຫ່ງຄວາມຈິງ. ເວົ້າງ່າຍໆ ເວົ້າສັ້ນໆ ກໍຄື ພະເຢຊູຄຣິດນີ້ແມ່ນຂອງແທ້ ບໍ່ແມ່ນຂອງປອມ. ຖ້າແມ່ນພະເຈົ້າ ກໍແມ່ນພະເຈົ້າແທ້ ພະເຢຊູຄຣິດນີ້. ທາງນັ້ນແມ່ນທາງແທ້ ຊີວິດນັ້ນແມ່ນຊີວິດແທ້ ວ່າຈັ່ງຊັ້ນຊະ. ຂອງແທ້ນະ ວ່າຈັ່ງຊັ້ນນະ ບໍ່ແມ່ນຂອງປອມນະ. ຖ້າວ່າພີ່ນ້ອງຫາກໄດ້ພົບພະອົງ ແມ່ນພີ່ນ້ອງໄດ້ພົບຂອງແທ້ເລີຍ. ຖ້າແມ່ນພີ່ນ້ອງໄດ້ໄວ້ວາງໃຈໃນພະອົງ ແມ່ນພີ່ນ້ອງໄດ້ເຊື່ອໃນພະເຈົ້າອົງທ່ຽງແທ້ ຄືອົງພະເຢຊູຄຣິດນີ້ແຫຼະ. ຈັ່ງຊັ້ນຢາກໜູນໃຈພີ່ນ້ອງພວກເຮົາກ່ຽວກັບເລື່ອງນີ້. ໃນອາທິດແລກນີ້ພວກເຮົາກໍໄດ້ເວົ້າເຖິງ ອາທິດກ່ອນເນາະ ພວກເຮົາໄດ້ເວົ້າເຖິງວ່າພະອົງຊົງເປັນແສງສະຫວ່າງແຫ່ງຊີວິດອັນທີ່ແທ້ຈິງ, ແສງສະຫວ່າງແຫ່ງຊີວິດອັນທີ່ແທ້ຈິງ. ພີ່ນ້ອງທີ່ຮັກຂອງພະເຈົ້າ, ຕົວຢ່າງທີ່ຄືເພິ່ນເວົ້າຢູ່ໃນພະຄຳພີໂຍຮັນບົດທີ 1 ຂໍ້ທີ 9 ເນາະ, ອັນນີ້ເພິ່ນວ່າຄືຄວາມສະຫວ່າງອັນແທ້ຈິງ ທີ່ຂະນະນັ້ນກຳລັງເຂົ້າມາໃນໂລກ ແລະ ສ່ອງເຖິງຄົນທັງປວງ. ນີ້ພະອົງກໍສ່ອງເຂົ້າມາເດ້ຫາພວກເຮົາ, ທໍ່ແຕ່ວ່າເຮົາຫັ້ນຈະໄດ້ຖ່ອມໃຈລຸກ ຕ້ອນຮັບເອົາແສງສະຫວ່າງນັ້ນ ເພື່ອໃຫ້ປາບຄວາມມືດທີ່ຢູ່ກັບເຮົາຫັ້ນບໍ່ ຫຼືບໍ່ເນາະ? ສຳຄັນເດີ. ຍ້ອນຄືແນວນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ຕັ້ງແຕ່ກີ້ຫັ້ນນະ ພວກເຮົາພາກັນງົມມືດຢູ່ເດ້. ໃນເມື່ອພວກເຮົາໄດ້ພົບກັບອົງພະເຢຊູຄຣິດແລ້ວ ຊີວິດຈິດໃຈກໍແຈ້ງສະຫວ່າງເດ້ ແຈ້ງສະຫວ່າງ. ພີ່ນ້ອງທີ່ຮັກຂອງພະເຈົ້າ, ພີ່ນ້ອງໄດ້ຮັບຄວາມສະຫວ່າງອັນນັ້ນແລ້ວບໍ່ ຫຼືບໍ່ເນາະ? ຜູ້ທີ່ວາງໃຈເຊື່ອແມ່ນໄດ້ຮັບເດີ. ໂອເຄ, ມື້ນີ້ພວກເຮົາຈະໄດ້ພາກັນເວົ້າເຖິງອີກ ທັງໆທີ່ພວກເຮົາໄດ້ຍິນເລື້ອຍໆກ່ຽວກັບເລື່ອງນີ້. ປະມານ 3-4 ອາທິດກ່ອນ ຫຼືວ່າເດືອນຫຼັງພຸ້ນ ພວກເຮົາກໍໄດ້ເວົ້າເຖິງກ່ຽວກັບພະເຢຊູຄຣິດຊົງເປັນອາຫານທິບແຫ່ງຊີວິດ, ຊົງເປັນອາຫານທິບແຫ່ງຊີວິດຢ່າງແທ້ຈິງ. ພະເຢຊູຄຣິດນີ້ ພະອົງຊົງສະຫຼາດຄ່ອງແຄ້ວຫຼາຍ ໃນເມື່ອພວກເຮົາມາເບິ່ງສັງເກດກ່ຽວກັບເລື່ອງການສິດສອນຂອງພະອົງ, ເພາະວ່າພະອົງຊົງຮູ້ຈັກສາລະພັດທຸກສິ່ງໃນຊີວິດຈິດໃຈ, ໃນແນວຄິດຈິດໃຈຂອງມະນຸດ. ພະອົງຊົງໃຊ້ແນວທີ່ພວກເຮົາປະສົບຢູ່ໃນຊີວິດປະຈຳວັນນັ້ນມາສິດສອນເນາະ. ຈັກໜ່ອຍພວກເຮົາກໍຊິໄດ້ເວົ້າເຖິງພະຄຳພີຕ່າງໆ ທີ່ໄດ້ເວົ້າເຖິງທີ່ພະອົງບອກວ່າ ພະອົງຊົງເປັນອາຫານທິບແຫ່ງຊີວິດອັນທີ່ແທ້ຈິງເດີ. ເອົາ ເຮົາມາສັງເກດເບິ່ງຢູ່ໃນພະຄຳພີໂຍຮັນບົດທີ 6 ຂໍ້ທີ 32 ຫາ 35. ໃນ 32 ເພິ່ນເລີ່ມເວົ້າແນວນີ້ ແລະ ພະເຢຊູໄດ້ຊົງກ່າວຕໍ່ພວກເຂົາວ່າ ອັນນີ້ແມ່ນພະອົງຊົງກ່າວແກ່ພວກທີ່ຕິດຕາມພະອົງໄປ, ມີເຫຼົ່າສາວົກແດ່ ມີພວກທີ່ຕິດຕາມພະອົງໄປແດ່. ຫຼັງຈາກທີ່ພວກເຂົາເຈົ້າໄດ້ກິນອາຫານທີ່ພະອົງໄດ້ຊົງລ້ຽງພວກເພິ່ນຢ່າງອັດສະຈັນເນາະ ດ້ວຍເຂົ້າຈີ່ຫ້າກ້ອນ ແລ້ວກະປາສອງໂຕຫັ້ນນະ, ລ້ຽງນັບຕັ້ງແຕ່ຜູ້ຊາຍຊື່ໆ ຫັ້ນມີແຕ່ 5,000 ຄົນ ຈັ່ງຊັ້ນ. ເດັກນ້ອຍບໍ່ທັນໄດ້ນັບໃສ່, ຜູ້ຍິງບໍ່ທັນໄດ້ນັບໃສ່ເດ້ຫັ້ນ. ແລະ ຊ້ຳບໍ່ພໍ, ຫຼັງຈາກທີ່ພາກັນກິນອີ່ມເບິດແລ້ວຫັ້ນນະ ແລະ ກໍຍັງເກັບໄວ້ໄດ້ອີກ 12 ກະບຸງ. ໃນຕອນນີ້ ໃນຕອນຂໍ້ທີ 32 ນີ້ ພະອົງໄດ້ຊົງກ່າວຕໍ່ພວກເຂົາວ່າ ເຮົາບອກພວກທ່ານຕາມຄວາມຈິງວ່າ ມັນບໍ່ແມ່ນໂມເຊທີ່ເອົາອາຫານຈາກສະຫວັນມາໃຫ້ພວກທ່ານກິນ, ແຕ່ວ່າແມ່ນພະບິດາຂອງເຮົາທີ່ເອົາອາຫານແທ້ຈາກສະຫວັນໃຫ້ພວກທ່ານ. ເພາະວ່າອາຫານຂອງພະເຈົ້ານັ້ນແມ່ນອາຫານທີ່ມາຈາກສະຫວັນ ແລະ ເອົາຊີວິດໃຫ້ແກ່ໂລກ. ດັ່ງນັ້ນ ພວກເຂົາຈຶ່ງທູນກ່າວຕໍ່ພະອົງວ່າ ນາຍເຈົ້າເອີຍ, ຂໍຈົ່ງປະທານອາຫານນັ້ນໃຫ້ແກ່ພວກຂ້ານ້ອຍ, ໃຫ້ພວກຂ້ານ້ອຍມີຢູ່ເປັນປະຈຳແດ່ຖອນ. ຟັງຄັກໃນຂໍ້ທີ 35 ແລ້ວພະເຢຊູໄດ້ຊົງກ່າວຕໍ່ພວກເຂົາວ່າ ເຮົານີ້ແຫຼະເປັນອາຫານທິບແຫ່ງຊີວິດ. ຜູ້ໃດທີ່ມາຫາເຮົາຈະບໍ່ຫິວເຂົ້າ ແລະ ຜູ້ທີ່ເຊື່ອໃນເຮົາຈະບໍ່ຫິວນ້ຳຈັກເທື່ອ. ພະອົງໄດ້ກ່າວຄຳສົມທຽບອັນນີ້ໃຫ້ພວກເຂົາເຈົ້າໄດ້ເຂົ້າໃຈ, ເພາະມະນຸດຂອງພວກເຮົານີ້ມີການຫິວກະຫາຍ. ໃນເມື່ອມີການຫິວກະຫາຍແລ້ວ ຈະຕ້ອງຊອກຫາແນວຢູ່ແນວກິນ. ຄຳຊິເວົ້າຢ່າງໜຶ່ງ, ພະອົງບອກວ່າ ພວກເຈົ້າຮູ້ຈັກບໍ່? ຄຳວ່າຝ່າຍເນື້ອກາຍນີ້ ພວກເຈົ້າມີການຫິວກະຫາຍ ແລະ ກະຊອກສະແຫວງຫາ ເພື່ອຈະມີແນວຢູ່ແນວກິນ. ທາງຝ່າຍຈິດວິນຍານກໍເຊັ່ນກັນ ກໍມີການຫິວກະຫາຍ. ແຕ່ໃຜກໍຕາມ ຫາກຮູ້ຈັກວ່າຕົນເອງໄດ້ຫິວກະຫາຍ ແລ້ວຈະສະແຫວງຫາ ແລ້ວຈະໄດ້ອາຫານທິບ ແນ່ ຟັງຄັກໆໃນທີ່ນີ້ ແລະ ອາຫານທິບອັນນັ້ນແມ່ນພະອົງເອງ. ຜູ້ໃດກໍຕາມ ພະອົງບອກວ່າ ຄັນແມ່ນໄດ້ກິນອາຫານທິບ ຈະບໍ່ຫິວເຂົ້າ. ຜູ້ທີ່ເຊື່ອໃນເຮົາຈະບໍ່ຫິວນ້ຳຈັກເທື່ອ, ສະແດງວ່າຈະບໍ່ມີການອຶດຫິວຈັກເທື່ອ. ຄຳຊິເວົ້າຢ່າງໜຶ່ງ ວ່າຈັ່ງຊີ້ຊະ, ຄັນຜູ້ໃດໄດ້ວາງໃຈເຊື່ອໃນອົງພະເຢຊູຄຣິດແລ້ວ, ຜູ້ໃດກໍຕາມທີ່ໄດ້ວາງໃຈເຊື່ອໃນອົງພະເຢຊູຄຣິດແລ້ວ, ຟັງຄັກໃນທີ່ນີ້, ຈະບໍ່ປາດຖະໜາຊອກຫາເຊື່ອສິ່ງໃດອີກເລີຍ. ເພາະວ່າຈະອີ່ມເອີບໃນຊີວິດຈິດໃຈພໍແລ້ວ, ມີພະອົງເທົ່ານັ້ນກໍພໍແລ້ວ, ຊົມຊື່ນເບີກບານແລ້ວ, ມີຄວາມຫວັງນຳພະອົງແລ້ວ. ຂອບຄຸນສັນເສີນພະເຈົ້າເດີ້ພີ່ນ້ອງເນາະ. ອັນນີ້ເປັນສິ່ງທີ່ດີຫຼາຍເດີ້. ຂອບຄຸນສັນເສີນພະເຈົ້າແທ້ໆເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍເນາະ. ຈັ່ງວ່າຢາກໜູນໃຈພີ່ນ້ອງພວກເຮົາເດີ້ ກ່ຽວກັບເລື່ອງນີ້. ບັນດາລູກຫຼານກໍເຊັ່ນກັນເນາະ, ບໍ່ວ່າທາງໃຕ້ທາງເໜືອ, ພວກທີ່ເຊື່ອແລ້ວ ຫຼືບໍ່ເຊື່ອ, ຍັງບໍ່ທັນເຊື່ອກໍຕາມ, ພວກທີ່ເຊື່ອແລ້ວກໍໃຫ້ຕັ້ງໝັ້ນ, ໃຫ້ໄດ້ຮັບຄຳໜູນໃຈວ່າໄດ້ແນວຖືກຕ້ອງແລ້ວ, ໄດ້ພົບກັບເສັ້ນທາງອັນທີ່ແທ້ຈິງແລ້ວ, ໄດ້ກິນອາຫານທິບນີ້ແລ້ວ, ບໍ່ຕ້ອງສະແຫວງຫາຢ່າງອື່ນອີກ. ແນວອື່ນຈະບໍ່ເຮັດໃຫ້ເຮົາມີຄວາມອີ່ມເອີບໃນຊີວິດ, ແຕ່ວ່າໃນເມື່ອມີພະເຢຊູຄຣິດເນີ້ຍ ເຮົາຈະ ໂອ້ຍ ອີ່ມເອີບພໍໃຈ ຄັກເຕັມໃຈ. ພວກລູກຫຼານທີ່ຍັງບໍ່ທັນໄດ້ເຊື່ອ, ຢາກໃຫ້ພວກລູກຫຼານໄດ້ຊີມລົດຊາດ, ຢາກໃຫ້ພວກລູກຫຼານໄດ້ກິນອາຫານທິບແຫ່ງຊີວິດອັນນີ້, ຄືຢາກໃຫ້ມາວາງໃຈເຊື່ອໃນພະອົງ ເພື່ອລູກຫຼານຈະມີຄວາມອີ່ມເອີບຢູ່ໃນຊີວິດເນາະ. ໂອ້ຍ ຄັກຫຼາຍ. ຈັ່ງຊັ້ນ ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງ ໃຫ້ພາກັນອ່ານຢູ່ໃນພະຄຳພີໂຍຮັນບົດທີ 6 ຂໍ້ທີ 25 ຫາ 59 ເດີ້. ຄັນແມ່ນອ່ານໄປແລ້ວ ໂອ້ຍ ຈະໄດ້ຖືກໃຈຂະໜາດເລີຍ. ມື້ນີ້ບາງທີຂ້າພະເຈົ້າຈະພາພີ່ນ້ອງອ່ານເນາະ, ໂອເຄ, ໃນເມື່ອພວກເຮົາມີເວລາຍັງເຫຼືອຢູ່ ພວກເຮົາຈະພາພີ່ນ້ອງອ່ານ, ແຕ່ຂ້າພະເຈົ້າຢາກຂໍສະຫຼຸບເລັກນ້ອຍຂໍ້ຄວາມທີ່ພວກເຮົາໄດ້ອ່ານມາບາງຢ່າງນີ້ເນາະ. ເມື່ອເຊື່ອວາງໃຈໃນອົງພະເຢຊູຄຣິດຢ່າງແທ້ຈິງແລ້ວ ເຮົາຈະບໍ່ປາດຖະໜາຫາສິ່ງອື່ນອີກ. ອັນນີ້ຂໍຢ້ຳໃຫ້ພີ່ນ້ອງຟັງໄດ້ນະ. ເຮົາຈະກາບນະມັດສະການໄຫວ້ວອນຫາແຕ່ອົງພະເຢຊູຄຣິດ, ອົງພະບິດາ, ພະບຸດ ແລະ ພະວິນຍານເທົ່ານັ້ນ, ພະເຈົ້າອົງທ່ຽງແທ້ ອົງນີ້ເທົ່ານັ້ນ. ເຮົາຈະບໍ່ຊອກຫາຢ່າງອື່ນ, ເຮົາຈະບໍ່ຫາຮູບປັ້ນຈັ່ງຊັ້ນຈັ່ງຊີ້, ເຮົາຈະບໍ່ຫາໄຫວ້ແນວອື່ນ, ບໍ່ຫາຄົນຜູ້ອື່ນອີກ ວ່າຈັ່ງຊັ້ນຊະເນາະ. ໂອເຄ ແລະ ໃຜກໍຕາມທີ່ໄດ້ວາງໃຈເຊື່ອໃນພະອົງແລ້ວ ກໍປຽບສະເໝືອນກັບທີ່ພວກເຮົາໄດ້ຮັບອາຫານທິບເດີ້. ເຮົາຈະບໍ່ຫິວໂຫຍອີກຕໍ່ໄປ. ຊີວິດຈິດວິນຍານຂອງເຮົາຈະອີ່ມເອີບເນາະ, ຊີວິດຈິດໃຈຈະອີ່ມເອີບ, ຊົມຊື່ນຍິນດີ ແລະ ກໍສົດຊື່ນໃນທຸກສະພາບການ. ຈະມີຫຍັງເກີດຂຶ້ນກໍຢ່າ ກັບຊີວິດເຮົາ, ເຖິງແມ່ນວ່າຈະມີຄວາມສຸກເນາະ, ຄວາມສະໜຸກເຮຮາ ຫຼື ໂສກເສົ້າ ຫຼື ລຳບາກຂັດສົນ, ແຕ່ສ່ວນເລິກແຫ່ງຈິດໃຈຂອງເຮົາຍັງຈະສົດຊື່ນສົມຫວັງໃນອົງພະຜູ້ເປັນເຈົ້າ. ຜູ້ທີ່ໄດ້ເຊື່ອພະອົງແລ້ວຈະບໍ່ສົງໄສໃນພະສັນຍາ, ແຕ່ຈະຕິດຕາມກາບໄຫວ້ນະມັດສະການພະອົງຜູ້ດຽວເທົ່ານັ້ນ. ຜູ້ທີ່ເຊື່ອໃນພະອົງຈະບໍ່ສົນໃຈໃນສິ່ງອື່ນອີກ. ຄວາມເຊື່ອຖືຢ່າງອື່ນ ຫຼື ການຫຼົງໄຫຼນຳຮີດຄອງບໍ ຫຍັງຕ່າງໆຫັ້ນ, ເຮົາຈະບໍ່ຫຼົງໄຫຼໄປອີກຕໍ່ໄປ, ເຮົາຈະບໍ່ໄດ້ງົມງາຍອີກຕໍ່ໄປ, ເພາະວ່າເຮົາໄດ້ພົບຂອງຈິງແລ້ວ, ໄດ້ພົບແສງສະຫວ່າງອັນທີ່ແທ້ຈິງ ແລະ ໄດ້ກິນອາຫານທິບອັນທີ່ແທ້ຈິງແລ້ວ. ແຕ່ກ່ຽວກັບເລື່ອງສິ່ງທີ່ພວກເຮົາເຄີຍປະຕິບັດມາ, ພວກເຮົາຈະພາກັນຄັດຈ້ອນວ່າອັນໃດເປັນສິ່ງທີ່ດີ, ອັນໃດເປັນສິ່ງທີ່ບໍ່ດີ. ຕົວໃດທີ່ບໍ່ດີ, ບໍ່ມີຜົນປະໂຫຍດ, ເຮົາກໍຈະຖິ້ມໄປ. ສິ່ງໃດທີ່ດີ, ເຮົາຈະນຳມາເພື່ອປະຕິບັດ, ເພື່ອໃຫ້ເປັນທີ່ສັນລະເສີນພະເຈົ້າ. ນີ້ເດ້, ອັນນີ້ສຳຄັນເດີ້ພີ່ນ້ອງ. ພະເຈົ້າຈະປະທານສະຕິປັນຍາໃຫ້ເຮົາ, ໃຫ້ເຮົາເຂົ້າອົກເຂົ້າໃຈກ່ຽວກັບເລື່ອງນັ້ນ. ແຕ່ຜູ້ທີ່ບໍ່ເຊື່ອໃນພະອົງ, ເຖິງແມ່ນວ່າຈະໄດ້ຮັບການຊ່ວຍເຫຼືອ, ຟັງຄັກໄດ໋ບາດນີ້, ຈະໄດ້ຮັບພະພອນຫຼາຍປະການຢ່າງໃດກໍຕາມ, ຜູ້ທີ່ບໍ່ຍອມທີ່ຈະວາງໃຈເຊື່ອໃນພະອົງ, ຊີວິດຂອງເຂົາຈະບໍ່ມີການອີ່ມເອີບ, ຈະບໍ່ພຽງພໍຈັກເທື່ອຢູ່ໃນຊີວິດຈິດໃຈ, ມີແຕ່ຢາກໄດ້, ມີແຕ່ຢາກໄດ້ເນາະ. ແຕ່ວ່າການເອົາໃຫ້ນີ້ແມ່ນ ໂອ້ຍ ຍາກທີ່ສຸດເລີຍ. ແຕ່ວ່າຄຳຢາກໄດ້, ຢາກໄດ້, ຄຳໄດ້ແລ້ວກໍດີໃຈ, ຄຳບໍ່ໄດ້ແລ້ວກໍເອົາໄດ໋, ເຮັດໜ້າບູດໜ້າບຶ້ງເນາະ. ໄປຫາຕໍ່ວ່າໃສ່ກັບຜູ້ທີ່ຕົນເອງໄປຂໍຄວາມຊ່ວຍເຫຼືອອີກ. ອັນນັ້ນແມ່ນຈິດໃຈຂອງຜູ້ທີ່ຍັງບໍ່ທັນໄດ້ເຊື່ອໃນອົງພະຜູ້ເປັນເຈົ້າ. ຄວາມອີ່ມເອີບໃນຈິດໃຈຈະບໍ່ມີ ເນາະ. ເຂົາຈະບໍ່ມີຄວາມຊົມຊື່ນຍິນດີ, ຈະບໍ່ພໍໃຈໃນສິ່ງທີ່ຕົນເອງມີ, ດີໃຈແຕ່ຊົ່ວຄາວ, ແຕ່ມື້ໜ້າກໍ ໂອ້ ເສົ້າໝອງອີກແລ້ວ. ມີແຕ່ຢາກໄດ້ ແລ້ວກໍຢາກໄດ້. ຊ້ຳບໍ່ພໍ, ຊີວິດຈະຂາດຄວາມຫວັງໃຈ, ເພາະເປັນຊີວິດທີ່ຫິວໂຫຍ, ຫິວກະຫາຍທາງຝ່າຍວິນຍານ. ບາງຄັ້ງກໍໄປຊອກຫາ ແລະ ກາບໄຫວ້ມະນຸດດ້ວຍກັນ, ຫຼືບາງຄັ້ງກໍໄປທຳຕົນເປັນຜູ້ຊອບທຳໃຫ້ຜູ້ອື່ນມາກາບໄຫວ້ຕົນ. ທັງສອງຢ່າງນີ້ສະແດງໃຫ້ເຫັນວ່າ ຄວາມຫິວໂຫຍທາງຝ່າຍວິນຍານຍັງມີຢູ່ສຳລັບຜູ້ທີ່ຍັງບໍ່ທັນໄດ້ວາງໃຈເຊື່ອໃນອົງພະເຢຊູຄຣິດ. ຈັ່ງຊັ້ນຂ້າພະເຈົ້າກະໄດ້ເຫັນຫຼາຍຜູ້ຫຼາຍຄົນ, ຄົນລາວເຮົານີ້ແຫຼະ, ລາງຄົນກໍມາໂບດຢູ່, ແຕ່ວ່າຍັງອວຍຫາແນວອື່ນ, ຍັງໄປຫາກາບໄຫວ້ແນວອື່ນ, ຍັງບໍ່ທັນໄດ້ເຊື່ອ, ມາໂບດຊື່ໆ ແຕ່ບໍ່ທັນເຊື່ອກໍມີເດ້. ລາງຄົນມາຮ້ອງອາເມນ ອາເມນນຳໝູ່ຢູ່, ໝູ່ລຸກກໍລຸກ, ໝູ່ນັ່ງກໍນັ່ງ, ໝູ່ຮ້ອງເພງກໍຮ້ອງເພງ, ໝູ່ພາກັນຖວາຍເພິ່ນກໍປ້ອນ, ແຕ່ວ່າຈິດໃຈບໍ່ໄດ້ມີອົງພະຜູ້ເປັນເຈົ້າ, ຍັງຫິວກະຫາຍຢູ່. ຍັງບໍ່ໄດ້ອີ່ມເອີບ. ຍ້ອນຄືແນວນັ້ນ, ໃນເມື່ອໄປເຫັນຜູ້ອື່ນເຮັດຢ່າງອື່ນກໍເຮັດນຳ, ເຫັນເຂົາໄປຍໍໄຫວ້ແນວອື່ນກໍໄຫວ້ນຳ, ເຫັນໄປກາບແນວອື່ນກໍກາບນຳ. ອັນນັ້ນກັນດານເດ້. ຢາກໃຫ້ພີ່ນ້ອງເຈົ້າວ່າໄດ້ຮູ້ຈັກກັບອົງພະຜູ້ເປັນເຈົ້າ, ອົງທ່ຽງແທ້ນີ້, ອົງທ່ຽງຍິ່ງ, ແລ້ວພີ່ນ້ອງຈະໄດ້ອີ່ມເອີບ. ໂອ້ ສະບາຍ ບາດນີ້ ຂອບຄຸນສັນເສີນພະເຈົ້າ. ໂອເຄ ເອແມນ ເອແມນເນາະ. ໂອ້ ເຫັນແມ່ຕູ້ປັດໄດ້ເຂົ້າມາໄດ໋ນີ້, ຂອບຄຸນສັນເສີນພະເຈົ້າເນາະ. ເພິ່ນຊອກຫາຢູ່ມື້ເຊົ້ານີ້, ເພິ່ນວ່າເຫິງປານໃດຊິໄດ້ອອກເນາະ, ໄດ້ອອກລາຍການແລ້ວ, ແມ່ຕູ້ກໍໄດ້ເຂົ້າມາແລ້ວ. ແລ້ວກະມື້ເຊົ້າກໍມີໂອກາດໄດ້ລົມກັບຫຼານສາວອີກມື້ເຊົ້ານະ, ຂ້າພະເຈົ້າກໍໄດ້ຂອບຄຸນສັນເສີນພະເຈົ້າ. ໂອເຄ ນາງແຫຼວ, ຂ້ອຍຢູ່ທາງແຖວສະຫວັນນະເຂດ, ຕັ້ງໃຈຟັງເດີຫຼານເດີ. ໃຫ້ມີໂອກາດໄດ້ເຊື່ອໃນອົງພະຜູ້ເປັນເຈົ້າເດີ. ໂອ້ ພີ່ນ້ອງຫຼາຍຜູ້ຫຼາຍຄົນເນາະ, ຢູ່ທາງປະເທດລາວແດ່, ໂອ້ ທາງແຖວມາຊາຊູເຊັດເຮົາກໍມີໂອກາດເຂົ້າທັນ. ໂອ້ ຕິ່ງ ເຫິງແລ້ວບໍ່ເຫັນລູກ, ພວກລູກສະບາຍດີບໍ່? ພະເຈົ້າອວຍພອນເດີ. ໂອເຄ ເອົາ ພວກເຮົາຈະໄດ້ພາກັນເບິ່ງ, ຂ້າພະເຈົ້າຊິອ່ານພະຄຳພີນີ້ເນາະ, ຊິອ່ານສູ່ພີ່ນ້ອງຟັງເລີຍ. ໂອເຄ ເລີ່ມແຕ່ຂໍ້ທີ 22 ເປັນຕົ້ນໄປເດີ ໃນໂຍຮັນບົດທີ 6 ທີ່ຂ້າພະເຈົ້າຂຽນໃສ່ຫັ້ນ, ໃຫ້ພີ່ນ້ອງເລີ່ມແຕ່ຂໍ້ທີ 22 ພຸ້ນແຫຼະ ເປັນຕົ້ນໄປຈົນຮອດ 59 ເຫິງເຕີບໄດ໋ເນາະ, ແຕ່ວ່າເປັນເລື່ອງໃດ ໃຫ້ພີ່ນ້ອງຕັ້ງໃຈຟັງເດີ. ໂອເຄ ໃນວັນຕໍ່ມາ ຝູງຊົນໄດ້ຢືນຢູ່ຟາກຂ້າງໜຶ່ງຂອງທະເລພຸ້ນ, ໄດ້ເຫັນວ່າໃນທີ່ນັ້ນມີເຮືອນ້ອຍພຽງລຳດຽວເທົ່ານັ້ນ ແລະ ພະເຢຊູບໍ່ໄດ້ເຂົ້າໄປໃນເຮືອນຳພວກສາວົກຂອງພະອົງ, ມີແຕ່ສາວົກຂອງພະອົງເທົ່ານັ້ນທີ່ໄດ້ເດີນເຮືອອອກໄປ ແລະ ມີເຮືອນ້ອຍລຳອື່ນໆອີກໄດ້ມາຈາກຕິເບເຣຍ ໃກ້ກັບບ່ອນທີ່ພວກເຂົາໄດ້ກິນເຂົ້າຈີ່ ຫຼັງຈາກທີ່ພະຜູ້ເປັນເຈົ້າໄດ້ຂອບພະຄຸນແລ້ວ. ໂອເຄ ດັ່ງນັ້ນ ເມື່ອຝູງຊົນໄດ້ເຫັນວ່າພະເຢຊູ ແລະ ພວກສາວົກຂອງພະອົງບໍ່ໄດ້ຢູ່ທີ່ນັ້ນແລ້ວ, ພວກເຂົາເອງກໍໄດ້ພາກັນເຂົ້າເຮືອນ້ອຍເຫຼົ່ານັ້ນ ແລະ ມາເຖິງເມືອງກາເປນາອຸມ ຊອກຫາພະເຢຊູ. ໂອເຄ ເມື່ອພວກເຂົາພົບພະອົງຢູ່ຟາກທະເລເບື້ອງນັ້ນແລ້ວ, ພວກເຂົາໄດ້ທູນພະອົງວ່າ ອາຈານເອີຍ, ທ່ານມາຮອດທີ່ນີ້ເມື່ອໃດ? ພະເຢຊູຊົງຕອບພວກເຂົາວ່າ ເຮົາບອກພວກທ່ານຕາມຄວາມຈິງວ່າ ທີ່ພວກທ່ານຊອກຫາເຮົາ ບໍ່ແມ່ນຍ້ອນວ່າພວກທ່ານໄດ້ເຫັນໝາຍສຳຄັນຕ່າງໆ, ແຕ່ຍ້ອນວ່າພວກທ່ານໄດ້ກິນເຂົ້າຈີ່ອີ່ມເທົ່ານັ້ນ. ນີ້ ອັນນີ້ມັນຖືກກັບຊີວິດຂອງຄົນເຮົາທົ່ວໄປເດ້. ເມື່ອພວກເຮົາໄດ້ຮັບທາງດ້ານວັດຖຸ ແລ້ວກໍຍັງສະແຫວງຫາຢາກໄດ້ຕື່ມອີກເນາະ. ບາງທີເພິ່ນຈະໃຫ້ອັນນີ້ອີກ, ບາງເທື່ອເພິ່ນຈະໃຫ້ອັນນັ້ນອີກ. ໝາຍຄວາມວ່າ ນຳເອົາຢູ່ຫັ້ນເນາະ, ບໍ່ມີພໍ. ພະເຢຊູລະບອກວ່າ ການທີ່ພວກເຈົ້າຕິດຕາມຫາເຮົາຫັ້ນ ບໍ່ແມ່ນຍ້ອນກິດຈະກຳ, ຍ້ອນສິ່ງທີ່ພວກທ່ານໄດ້ເຫັນ, ສິ່ງທີ່ອັດສະຈັນ, ແຕ່ຍ້ອນວ່າພວກທ່ານຢາກກິນອາຫານອີກ, ພະອົງວ່າ. ໂອເຄ ແລ້ວພະອົງກໍໄດ້ເຕືອນພວກເຂົາເຈົ້າເນາະ ໃນຂໍ້ທີ 27 ຢ່າສູ່ອອກເຫື່ອເທແຮງຊອກຫາອາຫານທີ່ສູນສິ້ນໄປ, ແຕ່ໃຫ້ຊອກຫາອາຫານທີ່ຕັ້ງໝັ້ນຄົງຢູ່ຈົນເຖິງຊີວິດຕະຫຼອດໄປເປັນນິດ, ຊຶ່ງບຸດມະນຸດຈະເອົາໃຫ້ພວກທ່ານ, ເພາະວ່າພະບິດາຜູ້ຊົງເປັນພະເຈົ້າໄດ້ປະທັບຕາໃສ່ພະອົງໄວ້ແລ້ວ. ດັ່ງນັ້ນພວກເຂົາຈຶ່ງໄດ້ທູນພະອົງວ່າ, ຟັງຄັກ ເຂົາຊິເຂົ້າໃຈບໍ່ຫຼືບໍ່ນີ້? ໂອເຄ ຈະໃຫ້ພວກຂ້ານ້ອຍເຮັດແນວໃດ ເພື່ອພວກຂ້ານ້ອຍຈະໄດ້ເຮັດບັນດາກິດຈະການຂອງພະເຈົ້າໄດ້? ແລະ ພະເຢຊູໄດ້ຕອບພວກເຂົາວ່າ, ນີ້ແຫຼະຄືກິດຈະການຂອງພະເຈົ້າ, ຄືວ່າໃຫ້ພວກເຈົ້າວາງໃຈເຊື່ອໃນພະອົງຜູ້ທີ່ພະບິດາຊົງໃຊ້ມາ. ແລ້ວພວກເຂົາກໍໄດ້ທູນກ່າວຕອບພະອົງວ່າ, ແລ້ວທ່ານ ຈະເຮັດໝາຍສຳຄັນອັນໃດ ເພື່ອພວກຂ້ານ້ອຍຈະໄດ້ເຫັນ ແລະ ເຊື່ອໃນທ່ານ? ທ່ານຈະເຮັດຫຍັງແດ່? ຄັນວ່າພະອົງໄດ້ຊົງລ້ຽງພວກເພິ່ນດ້ວຍເຂົ້າຈີ່ຫ້າກ້ອນ ແລະ ປາສອງໂຕ ຈົນອີ່ມ ແລະ ເຫຼືອອີກ 12 ກະບຸງ ຍັງບໍ່ພໍອີກໃດ໋ ຍັງວ່າ ເອົາອີກແດ່ນາ ສະແດງສິ່ງທີ່ອັດສະຈັນໃຫ້ເຫັນອີກແດ່ ພຸ້ນໃດ໋ ຍັງບໍ່ເຂົ້າໃຈຢູ່ ໂອເຄ ເຂົາເຈົ້າຍັງຄິດເຫັນເລື່ອງປັ້ນເຂົ້າຫັ້ນຢູ່ ໂອເຄ ແລ້ວພະອົງກໍໄດ້ທູນຕອບພວກເຂົາວ່າ ໂອເຄ ແລ້ວທ່ານ ໂອເຄ ບາດນີ້ພວກເຂົາໄດ້ທູນຕອບພະອົງວ່າ ຢາກໃຫ້ເຮັດອີກ ວ່າຊັ້ນຊະເນາະ ເຮັດໃຫ້ເບິ່ງອີກແດ່ ແລ້ວຊິໄດ້ເຊື່ອ ໂອເຄ ໃນຂໍ້ທີ 31 ແລ້ວ ພວກບັນພະບຸລຸດຂອງພວກຂ້ານ້ອຍ ເພິ່ນວ່າ ພວກເພິ່ນໄດ້ເວົ້າຕໍ່ໄດ້ ໄດ້ກິນມານາໃນຖິ່ນແຫ້ງແລ້ງກັນດານ ຕາມທີ່ຂຽນໄວ້ວ່າ ພະອົງໄດ້ຊົງປະທານອາຫານຈາກສະຫວັນໃຫ້ພວກເຂົາກິນ. ແລ້ວພະເຢຊູໄດ້ຊົງກ່າວຕໍ່ພວກເຂົາອີກວ່າ ເຮົາບອກພວກທ່ານຕາມຄວາມຈິງວ່າ ມັນບໍ່ແມ່ນໂມເຊທີ່ເອົາອາຫານຈາກສະຫວັນມາໃຫ້ພວກທ່ານກິນ, ແຕ່ວ່າແມ່ນພະບິດາຂອງເຮົາທີ່ເອົາອາຫານແທ້ຈາກສະຫວັນໃຫ້ພວກທ່ານ. ເພາະວ່າອາຫານຂອງພະເຈົ້ານັ້ນແມ່ນອາຫານທີ່ມາຈາກສະຫວັນ ແລະ ເອົາຊີວິດໃຫ້ແກ່ໂລກ. ດັ່ງນັ້ນພວກເຂົາຈຶ່ງໄດ້ທູນຕໍ່ພະອົງອີກວ່າ ນາຍເຈົ້າເອີຍ ຟັງຄັກໄດ໋ນີ້ ຂໍຈົ່ງປະທານອາຫານນັ້ນໃຫ້ແກ່ພວກຂ້ານ້ອຍມີຢູ່ເປັນປະຈຳແດ່ຖອນ. ພະເຢຊູໄດ້ຊົງກ່າວຕໍ່ພວກເຂົາວ່າ ຟັງຄັກໃນຂໍ້ທີ 35 ດັ່ງທີ່ພວກເຮົາໄດ້ອ່ານມາແລ້ວ ເຮົານີ້ແຫຼະເປັນອາຫານທິບແຫ່ງຊີວິດ. ໂອເຄ ຜູ້ໃດທີ່ມາຫາເຮົາຈະບໍ່ຫິວເຂົ້າ ແລະ ຜູ້ທີ່ເຊື່ອໃນເຮົາຈະບໍ່ຫິວນ້ຳຈັກເທື່ອ. ແຕ່ເຮົາໄດ້ບອກພວກທ່ານແລ້ວວ່າພວກທ່ານໄດ້ເຫັນເຮົາແລ້ວ ແລະ ກໍຍັງບໍ່ເຊື່ອຢູ່. ສາລະພັດທຸກສິ່ງທີ່ພະບິດາໄດ້ປະທານມອບໃຫ້ແກ່ເຮົາ ກໍຈະມາຫາເຮົາ ພະອົງວ່າ ແລະ ຜູ້ທີ່ມາຫາເຮົານັ້ນ ແນ່ນອນເຮົາຈະບໍ່ຖິ້ມອອກໄປຂ້າງນອກຈັກເທື່ອ ເພາະວ່າເຮົາໄດ້ລົງມາຈາກສະຫວັນ ບໍ່ແມ່ນມາເຮັດຕາມໃຈຂອງເຮົາເອງ ແຕ່ເພື່ອເຮັດຕາມນ້ຳພະໄທຂອງພະອົງຜູ້ຊົງໃຊ້ເຮົາມາ. ໃນຂໍ້ທີ 39 ບາດ ນີ້ແຫຼະຄືນ້ຳພະໄທຂອງພະອົງຜູ້ຊົງໃຊ້ເຮົາມາ. ນີ້ເດີ ນ້ຳພະໄທພະເຈົ້າເດີ ຄືເພື່ອໃຫ້ເຮົາຮັກສາທຸກສິ່ງທີ່ພະອົງໄດ້ຊົງປະທານໃຫ້ເຮົານັ້ນບໍ່ໃຫ້ເສຍໄປຈັກເທື່ອ ແຕ່ໃຫ້ເປັນຄືນມາໃນວັນສຸດທ້າຍ. ຟັງຄັກໃນຂໍ້ທີ 40 ເພາະອັນນີ້ຄືນ້ຳພະໄທແຫ່ງພະບິດາຂອງເຮົາ ຄືໃຫ້ທຸກໆຄົນທີ່ເຫັນພະບຸດ ຄືເຫັນພະເຢຊູຄຣິດນັ້ນ ແລະ ເຊື່ອໃນພະບຸດນັ້ນ ຄືເຊື່ອໃນອົງພະເຢຊູຄຣິດນັ້ນ ໄດ້ຊີວິດອັນຕະຫຼອດໄປເປັນນິດ ແລະ ເຮົາເອງຈະໃຫ້ຜູ້ນັ້ນເປັນຄືນມາໃນວັນສຸດທ້າຍ. ໂອ້ຍ ຄັກປານຫຍັງ ແຈ້ງປານຫຍັງ ພີ່ນ້ອງທີ່ຮັກຂອງພະເຈົ້າເອີຍ. ອັນນີ້ແມ່ນສຳຄັນຫຼາຍເດີ. ເຮົາມາເບິ່ງຕໍ່ໄປໃນຂໍ້ທີ 21 ບາດ ໃນຂໍ້ທີ 41 ດັ່ງນັ້ນພວກຢິວຈຶ່ງພາກັນຈົ່ມວ່າ ຍັງບໍ່ເຂົ້າໃຈເດ້. ພະອົງເວົ້າປານນັ້ນຍັງບໍ່ເຂົ້າໃຈ. ພະອົງເວົ້າຄວາມສົມທຽບໃຫ້ພວກເພິ່ນຟັງ ຍັງບໍ່ເຂົ້າໃຈ. ດັ່ງນັ້ນພວກຊາວຢິວຈຶ່ງພາກັນຈົ່ມກ່ຽວກັບພະອົງ ຍ້ອນພະອົງໄດ້ເວົ້າວ່າ ເຮົາເປັນອາຫານທິບທີ່ລົງມາຈາກສະຫວັນ. ພວກເຂົາໄດ້ກ່າວວ່າ ຮະ ບໍ່ແມ່ນເຢຊູຜູ້ນີ້ບໍທີ່ເປັນລູກຂອງໂຢເຊັບ ຜູ້ຊຶ່ງພໍ່ແມ່ຂອງລາວພວກເຮົາກໍຮູ້ຈັກ? ເປັນຫຍັງບັດນີ້ລາວຈຶ່ງເວົ້າວ່າ ເຮົາໄດ້ລົງມາຈາກສະຫວັນ? ຜູ້ໃດຍັງຄິດວ່າພະເຢຊູແມ່ນມະນຸດທຳມະດາຢູ່ໃດ໋. ໂອເຄ ຄວາມປຶກຄວາມໜາ ວ່າຈັ່ງຊັ້ນຊະເນາະ. ພະເຢຊູຊົງຕອບພວກເຂົາວ່າ ພີ່ນ້ອງທີ່ຮັກຂອງພະເຈົ້າ ມາເບິ່ງ ພະເຢຊູຊົງຕອບພວກເຂົາວ່າ ຢ່າສູ່ພາກັນຈົ່ມໃນທ່າມກາງພວກເຈົ້າເລີຍ. ບໍ່ມີຜູ້ໃດສາມາດມາຫາເຮົາໄດ້ດອກ ເວັ້ນເສຍແຕ່ວ່າພະບິດາຜູ້ຊົງໃຊ້ເຮົາມານັ້ນຊັກຈູງເຂົາ ແລະ ເຮົາຈະບັນດານໃຫ້ຜູ້ນັ້ນເປັນຄືນມາໃນວັນສຸດທ້າຍ. ໄດ້ມີຄຳຂຽນໄວ້ໃນພະຄຳພີຜູ້ປະກາດພະທຳແລ້ວວ່າ ແລະ ພວກເຂົາທັງໝົດຈະໄດ້ຮັບການສິດສອນຈາກພະເຈົ້າ. ທຸກໆຄົນທີ່ໄດ້ຍິນ ແລະ ໄດ້ຮຽນຮູ້ຈາກພະບິດາກໍມາຫາເຮົາ. ບໍ່ມີຜູ້ໃດໄດ້ເຫັນພະບິດານອກຈາກພະອົງຜູ້ຊົງສະເດັດມາຈາກພະເຈົ້າ. ພະອົງນັ້ນແຫຼະໄດ້ເຫັນພະບິດາແລ້ວ. ຂໍ້ທີ 47 ບາດນີ້ ເຮົາບອກທ່ານທັງຫຼາຍຕາມຄວາມຈິງວ່າ ຜູ້ທີ່ເຊື່ອໃນເຮົາກໍມີຊີວິດອັນຕະຫຼອດໄປເປັນນິດ. ເຮົາເປັນອາຫານທິບແຫ່ງຊີວິດ. ບັນພະບຸລຸດຂອງພວກທ່ານໄດ້ກິນມານາໃນຖິ່ນແຫ້ງແລ້ງກັນດານ ແລະ ພວກເພິ່ນຍັງໄດ້ຕາຍໄປ. ນີ້ແຫຼະເປັນອາຫານທີ່ລົງມາຈາກສະຫວັນ ເພື່ອວ່າຜູ້ທີ່ກິນແລ້ວຈະບໍ່ຕາຍ. ເຮົາເປັນອາຫານທິບທີ່ມີຊີວິດຢູ່ ທີ່ໄດ້ລົງມາຈາກສະຫວັນ. ຖ້າຜູ້ໃດກິນອາຫານນີ້ ເຂົາຈະມີຊີວິດຢູ່ຢ່າງເປັນນິດ ແລະ ອາຫານທີ່ເຮົາຈະເອົາໃຫ້ເພື່ອເປັນຊີວິດຂອງໂລກນັ້ນ ກໍແມ່ນເນື້ອກາຍຂອງເຮົາ. ພະອົງແຮ່ງເວົ້າແຈ້ງເຂົ້າໄປ ເວົ້າແຈ້ງເຂົ້າໄປບາດ. ພະອົງເວົ້າກ່ຽວກັບວ່າເຖິງເນື້ອກາຍຂອງພະອົງ. ຈັກໜ່ອຍພະອົງໄດ້ເວົ້າເຖິງກ່ຽວກັບວ່າຕ້ອງກິນພະອົງ, ບໍ່ໄດ້ໝາຍຄວາມວ່າມາຫຍ້ຳ ມາແຫ້ນພະອົງໃດ. ພະອົງເວົ້າສົມທຽບວ່າຕ້ອງກິນອີ່ຫຼີ, ເວົ້າງ່າຍໆ ຕ້ອງຮັບເຊື່ອອີ່ຫຼີ, ຕ້ອງເອົາແທ້ເອົາວ່າ, ບໍ່ແມ່ນວ່າຫຼຽວເບິ່ງອາຫານແລ້ວກໍຍ່າງກາຍໄປຊື່ໆ, ບໍ່ແມ່ນແນວນັ້ນ. ຍ້ອນຄືແນວນັ້ນ ໃນທີ່ນີ້ເພິ່ນບອກວ່າແມ່ນພະບິດາຊັກຈູງຜູ້ນັ້ນມາ. ດຽວນີ້ພະອົງຊົງຊັກຈູງພວກທ່ານ, ເອີ້ນພວກທ່ານ, ເຊີນພວກທ່ານ. ທໍ່ແຕ່ວ່າພີ່ນ້ອງທີ່ໄດ້ຍິນໄດ້ຟັງ ຖ່ອມໃຈລົງ, ຍິນດີທີ່ຈະຟັງ, ຍິນດີທີ່ຈະໄປຕາມຄຳທີ່ພະອົງໄດ້ຊົງຊັກຈູງ ຫຼືວ່າເອີ້ນທ່ານບໍ່ ຫຼືບໍ່? ຟັງຄັກໃນຂໍ້ທີ 52 ໃນຂໍ້ທີ 52 ແລ້ວພວກຢິວຈຶ່ງເລີ່ມຕົ້ນສໍ້ຖາມກັນວ່າ, ບາດນີ້ຟັງຄັກໄດ໋, ເພິ່ນສໍ້ຖາມກັນອີກໄດ໋, ຄົນຜູ້ນີ້ຈະເອົາເນື້ອກາຍຂອງຕົນໃຫ້ພວກເຮົາກິນໄດ້ຈັ່ງໃດ? ຍັງບໍ່ເຂົ້າໃຈອີກໄດ໋ພີ່ນ້ອງເອີຍ, ຍັງບໍ່ເຂົ້າໃຈອີກ. ໂອເຄ ພະເຢຊູຈຶ່ງກ່າວກັບພວກເຂົາວ່າ, ເຮົາບອກພວກທ່ານຕາມຄວາມຈິງວ່າ ຖ້າພວກທ່ານບໍ່ໄດ້ກິນເນື້ອກາຍຂອງບຸດມະນຸດ ແລະ ບໍ່ດື່ມພະໂລຫິດຂອງພະອົງ, ພວກທ່ານກໍຈະບໍ່ມີຊີວິດໃນຕົວພວກທ່ານ. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມພະໂລຫິດຂອງເຮົາ ກໍມີຊີວິດອັນຕະຫຼອດໄປເປັນນິດ ແລະ ເຮົາຈະບັນດານໃຫ້ຜູ້ນັ້ນເປັນຄືນມາອີກໃນວັນສຸດທ້າຍ. ເວົ້າຫຼອນເຂົ້າໄປອີກ. ອັນນີ້ແມ່ນພະອົງໄດ້ເວົ້າກ່ຽວກັບວ່າພະອົງຈະສິ້ນພະຊົນຢູ່ບົນໄມ້ກາງແຂນ, ຈະສະຫຼະເລືອດເນື້ອແທ້ໆ ເພື່ອໄຖ່ເອົາມະນຸດ. ພະອົງບອກວ່າເອົາແທ້ໃດ໋, ເຊື່ອຕ້ອງເຊື່ອແທ້ໃດ໋. ຄຳວ່າເວົ້າກິນເໝືອນດັ່ງທີ່ກິນແທ້ໃດ໋ ກັບພະອົງ, ບໍ່ແມ່ນເຮັດຫຼິ້ນ, ບໍ່ແມ່ນເຮັດແປະໆບາງໆ, ບໍ່ແມ່ນເວົ້າແຕ່ປາກຊື່ໆ ວ່າຈັ່ງຊັ້ນຊະເນາະ. ໂອເຄ ໃນຂໍ້ທີ 55 ເພາະເນື້ອກາຍຂອງເຮົາເປັນອາຫານແທ້ ແລະ ພະໂລຫິດຂອງເຮົາເປັນຂອງດື່ມແທ້. ອັນນີ້ເປັນເຄື່ອງໝາຍ, ເປັນການປຽບທຽບ, ເປັນຄຳອຸປະມາອຸປະໄມໃຫ້ເຂົ້າໃຈ. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມໂລຫິດຂອງເຮົາກໍຕັ້ງຢູ່ໃນເຮົາ ແລະ ເຮົາກໍຢູ່ໃນຜູ້ນັ້ນ. ເໝືອນດັ່ງພະບິດາຜູ້ຊົງພະຊົນຢູ່ໄດ້ໃຊ້ເຮົາມາ ແລະ ເຮົາມີຊີວິດຢູ່ໂດຍພະບິດາສັນໃດ, ຜູ້ທີ່ກິນເຮົາ ເຂົາກໍຈະມີຊີວິດໂດຍເຮົາສັນນັ້ນ. ນີ້ແຫຼະຄືອາຫານທິບທີ່ລົງມາຈາກສະຫວັນ, ບໍ່ເໝືອນກັບມານາອາຫານທີ່ບັນພະບຸລຸດໄດ້ກິນ ແລະ ຍັງໄດ້ຕາຍໄປ. ຜູ້ທີ່ກິນອາຫານທິບນີ້ຈະມີຊີວິດຢູ່ຢ່າງເປັນນິດ. ຂໍ້ຄວາມເຫຼົ່ານີ້ ພະອົງໄດ້ຊົງກ່າວໃນໂຮງທຳຄະນະທີ່ພະອົງຊົງສັ່ງສອນທີ່ເມືອງກາເປນາອູມ. ພີ່ນ້ອງທີ່ຮັກຂອງພະເຈົ້າ, ອົງພະເຢຊູຄຣິດ ພະອົງຊົງສົມທຽບໃຫ້ພວກເຂົາໄດ້ເຂົ້າໃຈກ່ຽວກັບເລື່ອງອາຫານທາງຝ່າຍເນື້ອກາຍ ແລະ ກະອາຫານທາງຝ່າຍວິນຍານ. ໂອ້ຍ ຄັກຫຼາຍ. ມື້ນີ້ຫວັງວ່າເນາະ ພີ່ນ້ອງລູກຫຼານພວກເຮົາມີໂອກາດໄດ້ຍິນໄດ້ຟັງແລ້ວ ຈະໄດ້ຕັດສິນໃຈ ແລະ ກະເຊື່ອວາງໃຈໃນອົງພະເຢຊູຄຣິດ, ຈະໄດ້ກິນອາຫານທິບອັນທີ່ແທ້ຈິງ ຄືອົງພະເຢຊູຄຣິດ. ແມ່ນຂ້າພະເຈົ້າກໍມີຄວາມຫວັງໃຈໃນນັ້ນແທ້ເນາະ ແລະ ກະພີ່ນ້ອງທີ່ຮັກທັງຫຼາຍຂອງເຮົາ, ອັນນີ້ແມ່ນຂ້າພະເຈົ້າກໍເປັນຫ່ວງເປັນໃຍຕະຫຼອດທັງລູກໆຫຼານໆທຸກໆຄົນເດີ. ເມື່ອໄດ້ຍິນຄວາມຈິງອັນນີ້ແລ້ວ ກໍຢາກໃຫ້ຖ່ອມໃຈລົງ, ຍອມໃຫ້ພະອົງໄດ້ເປີດຈິດໄຂໃຈພວກເຮົາ ຕ້ອນຮັບຄຳເຊີນຂອງພະອົງ ໄປຕາມການທີ່ພະອົງເຈົ້າໄດ້ຊົງຊັກຊວນໃຫ້ມາເຖິງອົງພະເຢຊູຄຣິດ, ເພື່ອທ່ານຈະໄດ້ຮູ້ຈັກກັບອົງພະເຢຊູຄຣິດ, ເພື່ອພວກທ່ານຈະໄດ້ວາງໃຈເຊື່ອໃນອົງພະເຢຊູຄຣິດ, ແລ້ວເພື່ອທ່ານຈະໄດ້ກິນອາຫານທິບແຫ່ງຊີວິດອັນແທ້ຈິງ, ເພື່ອທ່ານຈະບໍ່ຫິວໂຫຍອີກຕໍ່ໄປ, ເພື່ອທ່ານຈະສົມຫວັງ ແລະ ຈະບໍ່ໄດ້ງົມງາຍນຳສິ່ງອື່ນອີກຕໍ່ໄປ. ພະອົງຊົງເປັນຂອງຈິງແທ້ແຫຼະພີ່ນ້ອງ. ໂອເຄ ພະອົງຊົງເປັນແສງສະຫວ່າງອັນທີ່ແທ້ຈິງ ສຳລັບຊີວິດຈິດໃຈຂອງພວກເຮົາທຸກໆຄົນ ແລະ ພະອົງຊົງເປັນອາຫານທິບອັນທີ່ແທ້ຈິງແກ່ມະນຸດພວກເຮົາ. ຈັ່ງຊັ້ນຈົ່ງກັບໃຈເສຍໃໝ່, ຈົ່ງຫັນໜ້າຄືນຫາພະເຈົ້າ ແລະ ວາງໃຈເຊື່ອໃນພະອົງ ແລະ ຕິດຕາມກາບໄຫວ້ພະອົງເທົ່ານັ້ນ ເພື່ອທ່ານຈະໄດ້ມີຊີວິດນິລັນດອນ. ເອແມນ. ໂອເຄ ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກະຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອແມນ. ສະບາຍດີ.